ທະນາຄານຄຳລາວໄດ້ສະເຫຼີມສະຫຼອງຄົບຮອບ 1 ປີ ແລະ ກໍໄດ້ເປີດໃຫ້ບໍລິການ ແລະ ເຕັມໄປດ້ວຍຄວາມເຊື່ອໝັ້ນ, ຄວາມໄວ້ວາງໃຈຈາກປະຊາຊົນໃນຂອບເຂດທົ່ວປະເທດ ແລະ ໄດ້ສ້າງປະຫວັດສາດຫຼາຍຢ່າງທີ່ບໍ່ເຄີຍມີມາກ່ອນພາຍໃນປະເທດລາວ, ພ້ອມທັງຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການດັ່ງຕໍ່ໄປນີ້ ກໍຄື ຄວາມໂປ່ງໃສ, ຄວາມໝັ້ນຄົງ ແລະ ຄວາມຮັບຜິດຊອບຕໍ່ປະເທດຊາດ. ພິທີສະເຫຼີມສະຫຼອງຄົບຮອບ 1 ປີທະນາຄານຄຳລາວ ຈັດຂຶ້ນໃນວັນທີ 5 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາການນຳພັກລັດ, ບັນດາປະທານຜູ້ອຳນວຍການໃຫຍ່ ແລະ ຄະນະຜູ້ບໍລິຫານງານຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານຮ້ານຄຳ ແລະ ວິສາຫະກິດຜູ້ປະກອບການທີ່ເປັນຄູ່ຮ່ວມມືພັນທະມິດຈາກທັງພາຍໃນ ແລະ ຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ຈຳກັດ ໄດ້ກ່າວວ່າ 1 ປີທີ່ເຕັມໄປດ້ວຍຄວາມທ້າທາຍ ແລະ ການຮຽນຮູ້ຂອງອ້າຍນ້ອງພະນັກງານທະນາຄານຄຳລາວ ຫຼື LBB ມີຄວາມມຸ່ງໝັ້ນ, ຄວາມເສຍສະຫຼະ ແລະ ທີ່ສຳຄັນທີ່ສຸດກໍຄື 1 ປີເຕັມທີ່ເຕັມໄປດ້ວຍຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຂອງປະຊາຊົນທົ່ວປະເທດ. ໃນເມື່ອ 1 ປີກ່ອນ, ພວກເຮົາທະນາຄານຄຳລາວແມ່ນເລີ່ມຕົ້ນຈາກການຍ່າງຕາມຄວາມຝັນ, ເດີນຕາມວິໄສທັດ, ດຳເນີນງານດ້ວຍຄວາມຕັ້ງໃຈທີ່ຢາກເຫັນຊັບພະຍາກອນຄຳ, ແຮ່ຄຳຂອງຊາດ ແລະ ຄຳທີ່ສັນຈອນໃນທົ່ວສັງຄົມລາວ ຖືກນຳໃຊ້ໃຫ້ເຕັມທີ່, ຄຸນຄ່າທີ່ສຸດ ເພື່ອສ້າງຄວາມໝັ້ນຄົງໃຫ້ສັງຄົມ, ສ້າງສະພາບຄ່ອງໃຫ້ລະບົບເສດຖະກິດການເງິນ ແລະ ເປີດປະຕູບານໃໝ່ໃຫ້ແກ່ອຸດສາຫະກຳຄຳລາວ ເພື່ອກ້າວສູ່ອຸດສາຫະກຳຄຳໂລກ. ເຊິ່ງຜ່ານມາ 1 ປີຂອງທະນາຄານຄຳລາວ ຖືວ່າເປັນຄວາມຝັນ, ວິໄສທັດ, ຄວາມຕັ້ງໃຈ ໄດ້ກ້າວມາສູ່ຄວາມເປັນຈິງແລ້ວ. ເຊິ່ງໃນ 1 ປີຜ່ານມາ, ປະຊາຊົນໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈສະແດງອອກຄື ມີຜູ້ດາວໂຫຼດແອັບ LBB Plus ຫຼາຍກວ່າ 50 ພັນດາວໂຫຼດ, ຜ່ານການເປີດບັນຊີຫຼາຍກວ່າ 35 ພັນບັນຊີ, ຜ່ານການຝາກຄຳຫຼາຍກວ່າ 1 ໂຕນ ແລະ ຜ່ານການຊື້ຂາຍຝາກໂອນຫຼາຍກວ່າ 2 ໂຕນ. ນອກນີ້ໃນ 1 ປີຜ່ານມາ, ຜົນງານທີ່ພວກເຮົາຮ່ວມກັນສ້າງນັ້ນແມ່ນມີຫຼວງຫຼາຍ, ເຊິ່ງພຽງແຕ່ 12 ເດືອນ ຫຼື 365 ມື້, ພວກເຮົາໄດ້ຮ່ວມກັນສ້າງປະຫວັດສາດຫຼາຍຢ່າງທີ່ບໍ່ເຄີຍເກີດຂຶ້ນໃນປະເທດລາວມາກ່ອນ, ກໍຄື ສ້າງຕັ້ງທະນາຄານຄຳແຫ່ງທຳອິດຂຶ້ນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອລະດົມຄຳຝາກ ແລະ ຮວບຮວມຄຳໃນທົ່ວສັງຄົມເຂົ້າສູ່ລະບົບ ໃຫ້ໄປຕາມກົນໄກການເງິນການທະນາຄານດ້ວຍຄວາມໂປ່ງໃສ, ກວດສອບໄດ້, ຮວບຮວມ ແລະ ສ້າງຖານຂໍ້ມູນຄຳ ເພື່ອກ້າວໄປສູ່ຖານຂໍ້ມູນຄຳແຫ່ງຊາດ, ກໍ່ຕັ້ງໂຮງກັ່ນຫຼອມຄຳທັນສະໄໝຂະໜາດ 150 ໂຕນ ທີ່ສາມາດຜະລິດຄຳຄຸນນະພາບ 99.99 ສ່ວນຮ້ອຍ ມາດຕະຖານ LBMA ແລະ ກ້າວສູ່ມາດຕະຖານ 99.999 ສ່ວນຮ້ອຍ. ສຳລັບອຸດສາຫະກຳເທັກໂນໂລຢີ, ສ້າງກົນໄກການອອມເຄື່ອງມືດ້ານການເງິນໃໝ່ ໃຫ້ແກ່ລະບົບການເງິນລາວ ແມ່ນສ້າງບັນຊີຝາກຄຳທີ່ໄດ້ດອກເບ້ຍ 2 ສ່ວນຮ້ອຍ, ເຊິ່ງເປັນເຈົ້າທຳອິດໃນລາວ ແລະ ອາຊຽນ, ສ້າງກົນໄກອອກໃບຢັ້ງຢືນຖານະທາງການຄຳ ເພື່ອຄ້ຳປະກັນເງິນກູ້, ສ້າງວົງຈອນສະພາບຄ່ອງໃໝ່ເຂົ້າລະບົບເສດຖະກິດ, ເປັນສ່ວນໜຶ່ງຂອງຍຸດທະສາດດ້ານຄວາມໝັ້ນຄົງຂອງການເງິນ, ສ້າງເງື່ອນໄຂ ແລະ ກົນໄກເພື່ອໃຫ້ລັດຖະບານສ້າງຕັ້ງຄັງສຳຮອງຄຳແຫ່ງຊາດ, ສ້າງເງື່ອນໄຂ ແລະ ກົນໄກໃຫ້ເງິນກີບສາມາດແລກປ່ຽນເງິນຕາຕ່າງປະເທດໄດ້ຜ່ານຄຳ, ສ້າງໂອກາດໃຫ້ອຸດສາຫະກຳຄຳລາວສາມາດເຊື່ອມໂຍງກັບຕະຫຼາດຄຳສາກົນ ດ້ວຍການຈັດງານເທດສະການຄຳລາວ, ເຊິ່ງເປັນເທດສະການຄັ້ງປະຫວັດສາດທີ່ມີແຂກເຂົ້າຮ່ວມຫຼາຍກວ່າ 30,000 ຄົນ, ແຂກຕ່າງປະເທດເຂົ້າຢ້ຽມຢາມ 10 ກວ່າບໍລິສັດ, ລວມ 400 ກວ່າຄົນ. ນີ້ຖືເປັນປາກົດການໃໝ່ທີ່ປະຊາຊົນລາວ ແລະ ຕ່າງປະເທດໃຫ້ຄວາມສົນໃຈໃນອຸດສາຫະກຳຄຳລາວ, ເປີດໂອກາດການເຈລະຈາຊື້ຂາຍ ແລະ ສ້າງຊ່ອງທາງໃຫ້ຄຳລາວໄປສູ່ຕະຫຼາດໂລກ. ພວກເຮົາໄດ້ເປັນສະມາຊິກ SBMA ເຊິ່ງເປັນອົງກອນສຳຄັນໃນອຸດສາຫະກຳຄຳອາຊຽນ. ນັບຈາກມື້ນີ້, ທະນາຄານຄຳລາວຈະຂັບເຄື່ອນດ້ວຍຫ້າຍຸດທະສາດຄື ຈະພັດທະນາ Digital Gold Banking ກໍຄືທະນາຄານຄຳແບບດິຈິຕອນ, ຂະຫຍາຍສາຂາຄວບຄຸມທົ່ວປະເທດໃຫ້ປະຊາຊົນທຸກກຸ່ມເຂົ້າເຖິງການບໍລິການທະນາຄານໄດ້ງ່າຍ, ປອດໄພ ແລະ ສະດວກຂຶ້ນ, ສາມາດຮັບຊື້ ຊື້ທຸລະກຳຊື້ຂາຍລະຫວ່າງປະເທດ, ບໍລິການແບບ Private Banking ແລະ ລະບົບບັດວີຊາ, ໃບຢັ້ງຢືນຖານະຄຳແບບດິຈິຕອນ, Gold Export Network ກໍຄືເຄືອຂ່າຍການສົ່ງອອກ, Gold Capital Market ກໍຄືຕະຫຼາດທຶນຄຳ, Gold Expert Consulting ກໍຄືໃຫ້ຄຳປຶກສາດ້ານການຄຳ, ສົ່ງເສີມການສົ່ງອອກຄຳຢ່າງຖືກຕ້ອງ ເພື່ອເພີ່ມລາຍຮັບໃຫ້ລັດຖະບານ ແລະ ສ້າງຊື່ສຽງໃຫ້ຄຳລາວໃນຕະຫຼາດໂລກ ແລະ Lao Gold Tourism ກໍຄືການທ່ອງທ່ຽວ, ໃຫ້ຄຳລາວກາຍເປັນຊອບພາວເວີໃໝ່ຂອງຊາດ, ພ້ອມທັງໃຫ້ຄຳໝັ້ນສັນຍາຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການຂອງທະນາຄານຄຳລາວ ຄື ໂປ່ງໃສ, ກວດສອບໄດ້, ເປີດເຜີຍ, ຈິງໃຈໃນທຸກຂັ້ນຕອນ, ຄວາມໝັ້ນຄົງຈະຮັກສາຊັບສິນຂອງລູກຄ້າຢ່າງປອດໄພ ແລະ ສ້າງຖານທຶນທີ່ມີຄວາມແຂງແຮງ, ໝັ້ນຄົງ ແລະ ຮັບຜິດຊອບຕໍ່ປະເທດຊາດ, ແຕ່ຖືເອົາການດຳເນີນທຸລະກິດແມ່ນພາລະກິດຂອງພວກເຮົາ, ບໍ່ແມ່ນແຕ່ທະນາຄານເພື່ອກຳໄລ, ແຕ່ເພື່ອອະນາຄົດຂອງຊາດລາວ.